ສະບາຍດີເດີ FC ທຸກຄົນ, ມື້ນີ້ພົບພໍ້ກັນຄືເກົ່າເນາະ. ນີ້ມາຢູ່ຕົ້ນໄຮຕົ້ນໝາກໃຫຍ່ໆສຸດແລ້ວເນາະ. ນີ້ມານຳກັນສາມຄົນເນາະ, ນີ້ຖືວ່າມືປືນທັງນັ້ນເນາະ. ເປັນຈັ່ງໃດກໍລອງຕິດຕາມໄປເບິ່ງວ່າຈະມີໂຕນົກໂຕຮອກບໍ່. ເຫັນເນາະ. ໂອ້ ລືມຂ້າມໄວ້. ອໍ ຖືກກົກໄມ້ທຸກອັນເຖາະ. ຖືກ. ອ້າຍ ມີລູກ. ດຽວ ຍົກຕະເລີຍ. ຕອນນີ້ຖືວ່າ 12 ໂມງແລ້ວເນາະ, ເຮົາຍິງນົກ ຖືວ່າໄດ້ສ່ຳນີ້ເນາະ, ປະມານ 20 30 ໂຕເນາະ. ຖືວ່າມີເວລາວ່າງໜຶ່ງ ຣີວິວປືນໃຫ້ເບິ່ງອີກເນາະ. ມີ FC ຖາມມາວ່າ ປືນທີ່ເຮົາໃຊ້ນີ້ ເຮົາໃຊ້ປືນເດີນເນາະ, ຖືວ່າເຮົາໃຊ້ປືນທີ່ເຮົາໃຊ້ຢູ່ເປັນໃຊ້ XM8 ນະ, ໃຊ້ XM8. ດຽວລົມຕັ້ງຄືວ່າຄືເກົ່າເນາະ, ຕັ້ງ 10 ຄືເກົ່າ. ສຳລັບປືນເຟັກເຕີນີ້ ຖ້າບໍ່ຖ້າໄດ້ຕັ້ງລົມຫຼາຍກໍໄດ້ເນາະ, ຄັນເຮົາອັບເກດສະປຣິງໜ້າສະປຣິງຫຼັງແລ້ວເນາະ, ຕັ້ງ 10 ນີ້ກໍພໍດີແລ້ວເນາະ, ເພາະມັນເປືອງລົມຢູ່ແລ້ວ ສຳລັບປືນເຟັກເຕີນີ້. ແລ້ວກໍລອງລຸ້ນເບິ່ງຕອນແລງວ່າຈະມີໂຕນົກໂຕຮອກເຂົ້າມາບໍ່. ເນາະທຸກຄົນ, ຕອນນີ້ຖືວ່າເຮົາຍ້າຍລົງມາຢູ່ກໍອັນໄຮ່ທີ່ວ່າຕົ້ນນັ້ນເຮົາຢູ່ໝົດແລ້ວເນາະ, ເປັນໝາກໄຮແລ້ງເນາະ. ຖືວ່າຕົ້ນ ໄມ້ໜ່ວຍໃຫຍ່ນັ້ນຖືວ່າໝູ່ສອງຄົນຢູ່ເນາະ. ເຮົາລົງມາຮອດກໍ 3 ໂມງປາຍແລ້ວເນາະ. ເບິ່ງ ລອງຕິດຕາມເບິ່ງວ່າຈະມີຕົວຮອກມາບໍ່. ເອົາເນາະ ຖືວ່າສະຫຼຸບຜົນງານມື້ນີ້ສາມຄົນໄປ ຖືວ່າໂອເຄຢູ່ເນາະ ໄດ້ປະມານ 50-60 ໂຕຢູ່ເນາະ. ໄດ້ແຕ່ຕົວຮອກໜຶ່ງເນາະ. ຮອກຖືວ່າເຮົາຈິງໄດ້ແຕ່ໂຕດຽວເນາະ ມັນມາຄ່ຳ ເພິ່ນໄດ້ຖ່າຍສະຄຣິບມາເບິ່ງເນາະ. ທີນີ້ກໍຂໍຂອບໃຈເດີ FC ທຸກຄົນທີ່ເຂົ້າມາຮັບຊົມ.